ເຈົ້າເປັນຜູ້ຍິງທີ່ງົດງາມຫຼາຍ. ເຈົ້າມີຊື່ວ່າແນວໃດ? ນ້ອງມີຊື່ວ່າໂມຣາ. ຊື່ກະມ່ວນ ຄົນກະງາມ. ວ່າແຕ່ເຈົ້າເຂົ້າໄປຢູ່ໃນຜ້າອົບໄດ້ແນວໃດ? ອາດຈະເປັນມົນຕາຂອງທ່ານລືສີທີ່ເຮັດໄວ້. ອ້າຍ ເປັນຫຍັງຄືໜ້າບູດແທ້? ມີເລື່ອງຫຍັງບໍ່ສະບາຍໃຈບໍ່? ອ້າຍຮູ້ສຶກບໍ່ຄ່ອຍດີປານໃດ ທີ່ອ້າຍໄດ້ລັກເປີດຜ້າອົບກ່ອນຮອດບ້ານເມືອງຂອງອ້າຍ. ລືສີເພິ່ນໄດ້ສັ່ງໜັກສັ່ງໜາວ່າຫ້າມເປີດຂາດ. ແຕ່ອ້າຍກໍໄດ້ມາພົບນ້ອງແລ້ວບໍ່ແມ່ນບໍ? ມັນບໍ່ຄຸ້ມບໍ? ນ້ອງຢ່າວ່າແນວນັ້ນ. ຄຸ້ມຊະຍິ່ງກວ່າຄຸ້ມອີກ. ແຕ່ອ້າຍກໍຍັງສົງໄສວ່ານ້ອງເຂົ້າໄປຢູ່ໃນຜ້າອົບໄດ້ຈັ່ງໃດ? ນ້ອງກໍບອກອ້າຍແລ້ວເດ້ ວ່າມັນອາດເປັນມົນຕາຂອງທ່ານລືສີ ຂອງອາຈານຂອງອ້າຍນັ້ນລະ. ອ້າຍອາດຈະກັງວົນໄປເອງ. ແມ່ນແລ້ວ, ອ້າຍມາກິນໝາກໄມ້ກ່ອນ, ດຽວນ້ອງຊິປ້ອນໃຫ້. ຫວານບໍ່? ອ້າຍພານ້ອງພັກຜ່ອນກ່ອນໄດ້ບໍ່? ນ້ອງບໍ່ໄຫວແລ້ວ. ນ້ອງຫິວນ້ຳບໍ່? ໂດຍອ້າຍ. ຊັ້ນນ້ອງຖ້າອ້າຍຢູ່ນີ້ເດີ ໄປຊອກນ້ຳ. ໂດຍອ້າຍ ຢ່າໄປດົນເດີ ນ້ອງຢ້ານ. ຝັນດີ. ອ້າຍຝັນວ່າສອງຄົນເຮົາພໍໄປຮອດບ້ານເມືອງແລ້ວ ມີຄົນມາຕ້ອນຮັບຢ່າງຫຼວງຫຼາຍ. ແລ້ວມື້ໃດພວກເຮົາຊິໄດ້ໄປຮອດບ້ານເມືອງຂອງອ້າຍ? ເຮີ້ຍ ບັກໂຈນປ່າ! ພວກມຶງລ່ວງລ້ຳເຂົ້າມາໃນເຂດຂອງກູ, ພວກມຶງສົມຄວນຕາຍ. ທາງທີ່ດີ ວາງປະເມຍມຶງຢູ່ຫັ້ນ ແລ້ວມຶງຂ້ຽວໜີໄປຊະ. ຂ້າມສົບກູໄປກ່ອນ. ໂມລາ! ເຈົ້າຊິໄຫ້ເຮັດຫຍັງ? ເດ້ ຜົວເຈົ້າກໍຕາຍລະ. ມຶງຂ້າຜົວກູ. ຂ້າ ຂ້ອຍກໍບໍ່ໄດ້ຂ້າຄົນດຽວ. ເຈົ້າບໍ່ແມ່ນຫວາ ທີ່ຍື່ນດາບໃຫ້ຂ້ອຍຂ້າຜົວເຈົ້າເອງ? ກູບໍ່ໄດ້ເປັນຄົນຂ້າ, ມຶງເປັນຄົນຂ້າ. ມຶງຂ້າຜົວກູເຮັດຫຍັງ? ຈັ່ງໃດກໍຊ່າງ ບໍ່ຕ້ອງມາຈັບ. ຢູ່ໃນປ່າດົງພົງໄພນີ້ ບໍ່ມີໃຜທີ່ສາມາດດູແລເຈົ້າໄດ້ດີກວ່າຂ້ອຍແລ້ວລະ. ແລະອີກຢ່າງໜຶ່ງນະ ເປັນເມຍໂຈນ ມີແຕ່ເລື່ອງໜ້າຕື່ນເຕັ້ນ. ອອກໄປ! ໄດ້. ເຈົ້າຄິດໄດ້ຍາມໃດ ເຈົ້າຈຶ່ງມາຫາຂ້ອຍ? ຈັນທະໂຄລົບ ຈັນທະໂຄລົບ ລຸກຂຶ້ນ ລຸກຂຶ້ນ. ອ້າຍໂຈນ, ໂມລາໄປລ້າງໝາກໄມ້ມາສະອາດໆ, ມາກິນໝາກໄມ້ກ່ອນອ້າຍ. ດຽວໂມລາປ້ອນໃຫ້. ອ້າຍໂຈນເປັນຫຍັງຄືເຮັດໜ້າບູດແທ້? ມີເລື່ອງຫຍັງບໍ່ສະບາຍໃຈບໍ່? ບໍ່, ອ້າຍບໍ່ໄດ້ເປັນຫຍັງ. ອ້າຍດີໃຈໄດ໋ທີ່ໄດ້ໂມລາມາເປັນເມຍ. ຂອບໃຈອ້າຍ. ມາ ກິນໝາກໄມ້ຫຼາຍໆ. ອ້າຍໂຈນ, ໂມລາຢາກໄປຢູ່ເມືອງໃຫຍ່ໆ ບ່ອນມີຄົນງາມໆ ແຕ່ງໂຕງາມໆ. ໂມລາບໍ່ຢາກນຸ່ງເຄື່ອງເປື້ອນໆ ແລ້ວກະມີແຕ່ຍົງຢູ່ໃນກາງປ່າແບບນີ້. ໂມລາເບື່ອແລ້ວ. ອ້າຍປຸ້ນໄດ້ຫຼາຍໆກ່ອນ, ນ້ອງຊິກັບເມືອຢູ່ເມືອງຢ່າງສຸກສະບາຍ. ຄັນຊັ້ນ ໂມລາໄປປຸ້ນນຳອ້າຍໂຈນໄດ້ບໍ່? ໄດ້ແທ້. ດຽວນ້ອງຈະໄດ້ໄປປຸ້ນນຳອ້າຍທຸກໆເທື່ອເລີຍ. ຂອບໃຈອ້າຍ. ກິນບໍ່ລະ ກິນ. ຈັນທະໂຄລົບ ໃຫ້ເຈົ້າຮັກສາເນື້ອຮັກສາຕົວເຈົ້າໃຫ້ດີ ແລ້ວຈຶ່ງກັບບ້ານເມືອງຂອງເຈົ້າໄດ້. ຂອບໃຈທ່ານອົງອິນ ທີ່ເມດຕາຂ້ານ້ອຍ. ເຮົາຈະມອບອຳນາດວິເສດໃຫ້ກັບເຈົ້າ. ຈົ່ງຮັບໄປ. ມລາ ເອົາດາບໃຫ້ຜົວເຈົ້າ. ຢ່າ! ມີຫຍັງບໍ່ອ້າຍ? ອ້າຍເປັນຫຍັງບໍ່? ອ້າຍບໍ່ໄດ້ເປັນຫຍັງ. ນ້ອງນອນຊະ ບໍ່ມີຫຍັງດອກ. ແນ່ໃຈແມ່ນບໍ່? ເອີ ເຊື່ອອ້າຍ ບໍ່ມີຫຍັງ. ຊັ້ນໂມລານອນກ່ອນເດີ. ອ້າຍຈອນ! ອ້າຍຈອນ! ອ້າຍຈອນໄດ້ຍິນໂມລາບໍ່? ອ້າຍຈອນຄືຊິຖິ້ມໂມລາໄປແລ້ວ. ຜົວເອີຍ! ຜົວ! ຜົວ! ມຶງນີ້ໜ້າຄຸ້ນໆ ກູຈື່ມຶງໄດ້ແລ້ວ. ກູຂ້າມຶງຕາຍໄປແລ້ວບໍ່ແມ່ນຫວາ? ມຶງຟື້ນຈາກຄວາມຕາຍໄດ້ແນວໃດ?